ກາບສະບາຍດີເນາະ ແມ່ເອັຟຊີເບິດສູ່ຜູ້ສູ່ຄົນ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດເນາະ. ເອົາ ມື້ນີ້ກະມີເລື່ອງ ມີບັນຫາເຂົ້າມາອີກແລ້ວເນາະ ພໍ່ແມ່ພີ່ນ້ອງ. ເອົາ ສິ່ງທີ່ບໍ່ຢາກໃຫ້ມັນເກີດຂຶ້ນ ກະໃນເມື່ອມັນເກີດຂຶ້ນແລ້ວ ເຮົາກໍຕ້ອງມາອະທິບາຍໃຫ້ມັນຊັດເຈນ ໃຫ້ມັນແບບບໍ່ມີບັນຫາກັນອີກ ພໍ່ແມ່ພີ່ນ້ອງເອີຍ. ເອົາ ມື້ນີ້ກະທາງນ້ອງທົງກໍໄປຫາຕັດຜົມເນາະມື້ນີ້ ແຕ່ວ່າວັນສິນເພິ່ນປິດເນາະ ເພິ່ນບໍ່ໄດ້ຕັດຜົມວັນສິນ ຜົມຍັງຍາວຢູ່ເລີຍນີ້. ເອົາ ມື້ນີ້ກະຊິຂໍອະນຸຍາດທາງແມ່ເອັຟຊີ ແລ້ວກະບ່າວພາມີເພິ່ນ ທີ່ເພິ່ນມາຊ່ອຍເຮັດຕູບໃຫ້ທາງແມ່ເຖົ້າເນາະ ພໍ່ແມ່ພີ່ນ້ອງເນາະ. ແຕ່ນ້ອງທົງພັດບໍ່ໄດ້ໄປຊ່ອຍເນາະ ຄາວຽກແດ່. ເອົາ ດຽວມາເປີດ ຂໍອະນຸຍາດເປີດສຽງທີ່ບ່າວພາມີເພິ່ນເວົ້າມາເນາະ. ເລື່ອງກ່ອນໆ ເລື່ອງໃດໆກະຢ່າມັນເນາະ ຊິມາແກ້ບັນຫາເລື່ອງນີ້ເນາະ. ແຕ່ກ່ອນກະເຄີຍມີບັນຫາກັນຢູ່ແລ້ວເນາະ ທາງນ້ອງທົງກະເປັນຜູ້ທີ່ເສຍຫາຍຕະຫຼອດ ພໍ່ແມ່ພີ່ນ້ອງ ແຕ່ນ້ອງທົງກໍບໍ່ໄດ້ມາແກ້ຂ່າວເລີຍເນາະ. ເອົາ ມາມື້ນີ້ທາງນ້ອງທົງກະຢາກມາແກ້ຈັກຄັ້ງໜຶ່ງເນາະ ພໍ່ແມ່ພີ່ນ້ອງເນາະ ເພາະວ່າທາງນ້ອງທົງກະບໍ່ໄດ້ເຄີຍມາແກ້ຂ່າວອີ່ຫຍັງຈັກເທື່ອເນາະ ພໍ່ແມ່ພີ່ນ້ອງເນາະ. ແບບບໍ່ຢາກໃຫ້ມັນມີບັນຫາກັນ ພໍ່ແມ່ພີ່ນ້ອງ. ສິ່ງທີ່ເຮົາບໍ່ໄດ້ຜິດ ຫຼືວ່າເຮົາບໍ່ໄດ້ເຮັດຜິດ ແລະ ມາເປັນແບບມາຜິດຫັ້ນນະ ພໍ່ແມ່ພີ່ນ້ອງ. ທີ່ຈິງທາງນ້ອງທົງກໍບໍ່ຢາກໃຫ້ມັນມີບັນຫາອີ່ຫຍັງກັນດອກເນາະ. ເອົາ ດຽວຊິມາຂໍອະນຸຍາດທາງບ່າວພາມີເນາະ ຊິເປີດຄລິບນີ້ໃຫ້ແມ່ເອັຟຊີເພິ່ນເຂົ້າໃຈຈະແຈ້ງເນາະ ພໍ່ແມ່ພີ່ນ້ອງເນາະ. ອັນນີ້ບໍ່ໄດ້ເປັນນຳທາງນ້ອງທົງກັບບ່າວພາມີເພິ່ນເນາະ ແຕ່ເປັນນຳແມ່ເອັຟຊີທີ່ເພິ່ນຄອມເມັນ ທີ່ຄວາມເພິ່ນບໍ່ເຂົ້າໃຈ ພໍ່ແມ່ພີ່ນ້ອງເອີຍ. ເອົາ ທີ່ຈິງກະທາງເຮົາກະພາກັນແບບໄປແບບຫາກິນໃຜຫາກິນມັນແລ້ວເນາະ ຖ່າຍຄລິບກະຖ່າຍຄລິບໃຜຖ່າຍຄລິບມັນແລ້ວ ແລ້ວກະທາງບ່າວພາມີເພິ່ນກະລົງຄລິບໄປກ່ອນໜ້າແລ້ວວ່າບໍ່ຢາກກ່ຽວຂ້ອງອີ່ຫຍັງກັບນ້ອງທົງແລ້ວເນາະ ພໍ່ແມ່ພີ່ນ້ອງເນາະ. ແຕ່ທາງນ້ອງທົງກໍບໍ່ຢາກເອີ່ຍຊື່ ແຕ່ມື້ນີ້ກະ ມັນກະຖືວ່າຈຳເປັນແຮງເນາະ ພໍ່ແມ່ພີ່ນ້ອງເນາະ. ກະຂໍອະນຸຍາດທາງບ່າວພາມີ ແລ້ວກະແມ່ເອັຟຊີເບິດສູ່ຜູ້ສູ່ຄົນເນາະ. ເອົາ ທາງນ້ອງທົງກະແທບຊິຫາຢູ່ຫາກິນແບບຍາກແລ້ວເນາະ ພໍ່ແມ່ພີ່ນ້ອງເນາະ. ກະເກີດມາບັນຫາແບບນີ້ແດ່ ທາງນ້ອງທົງກະຖ່າຍຄລິບກະພໍໄດ້ໃຊ້ຢູ່ເນາະ ພໍ່ແມ່ພີ່ນ້ອງເນາະ. ແມ່ນ ກະບໍ່ຢາກໃຫ້ມັນມີບັນຫາກັບເລື່ອງຄລິບແດ່ເນາະ. ຖ່າຍຄລິບຍາກອີກ ເພາະວ່າກໍບໍ່ມີຄົນເບິ່ງເນາະ ຊ່ວງນີ້ກໍ ແບບເພິ່ນ ຖ້າເພິ່ນບໍ່ຮັກກໍບໍ່ເປັນຫຍັງເນາະ ກະເຮົາກໍບໍ່ຢາກໃຫ້ວ່າຕົວເອງຜິດເກີນໄປເນາະ ພໍ່ແມ່ພີ່ນ້ອງເນາະ. ຖ້າຕົວເອງເປັນຄົນຜິດເກີນໄປກໍບໍ່ໄດ້ເນາະ ພໍ່ແມ່ພີ່ນ້ອງເນາະ ເພາະວ່າເຮົາກໍໃຫຍ່ແລ້ວ ກໍເລີ່ມຄິດອີ່ຫຍັງພໍໄດ້ແລ້ວເນາະ ພໍ່ແມ່ພີ່ນ້ອງເນາະ. ອາດຈະເວົ້າບໍ່ເປັນ ຫຼືວ່າເວົ້າບໍ່ເກັ່ງຄືຄົນອື່ນເຂົາກໍບໍ່ເປັນຫຍັງເນາະ ເຮົາກໍຊິພະຍາຍາມອະທິບາຍໃຫ້ແມ່ເອັຟຊີເພິ່ນເຂົ້າໃຈເນາະ ພໍ່ແມ່ພີ່ນ້ອງ. ດຽວທາງນ້ອງທົງຊິຂໍອະນຸຍາດທາງບ່າວພາມີເພິ່ນເບິ່ງຄລິບໂຕນີ້ເນາະ ໂຕທີ່ເພິ່ນແກ້ຂ່າວອອກມາ. ດຽວເບິ່ງກັນເລີຍ ພໍ່ແມ່ພີ່ນ້ອງ. ເຄລຍປະເດັນເນາະ ພີ່ນ້ອງເນາະ ທີ່ຫຼາຍທ່ານເພິ່ນຖາມເຂົ້າມາ ພີ່ນ້ອງເອີຍ ແລະເພິ່ນກໍຂ້ອງໃຈເນາະ. ຊິຂໍເວົ້າຄລິບນີ້ເປັນຄລິບສຸດທ້າຍເນາະ ພີ່ນ້ອງເນາະ ເພາະວ່າບ່າວພາມີບໍ່ຢາກເວົ້າ ພີ່ນ້ອງເອີຍ. ມາຂໍເວົ້າເລື່ອງວ່າ ເວົ້າຄລິບສຸດທ້າຍ ພໍ່ແມ່ພີ່ນ້ອງເອີຍ ແຕ່ມັນກະບໍ່ໄດ້ສຸດທ້າຍເນາະ ມັນກະມີຕະຫຼອດມາ ພໍ່ແມ່ພີ່ນ້ອງເອີຍ ມີຕະຫຼອດເນາະ ຕັ້ງແຕ່ແລກຈົນມາຮອດປັດຈຸບັນຕອນນີ້ກະຍັງມີເຂົ້າມາຕະຫຼອດເນາະ ອັນທີ່ວ່າແກ້ຂ່າວນີ້. ແຕ່ທາງນ້ອງທົງນີ້ບໍ່ເຄີຍແກ້ຂ່າວອີ່ຫຍັງເລີຍ ພໍ່ແມ່ພີ່ນ້ອງເອີຍ ແຕ່ຕ້ອງຂໍໂທດຂໍອະໄພເນາະ ນຳແມ່ເອັຟຊີ ແລ້ວກະອ້າຍພາມີເພິ່ນ. ທາງນ້ອງທົງກະບໍ່ຢາກມາເວົ້າອີ່ຫຍັງດອກເນາະ ແຕ່ຈິງຕອນນີ້ມັນເລື່ອງຮ້າຍແຮງຂຶ້ນເລື້ອຍໆແລ້ວເນາະ ແຮງບໍ່ເວົ້າແຮງຊິເປັນຄົນຜິດໄປເນາະ ພໍ່ແມ່ພີ່ນ້ອງເນາະ. ທີ່ຈິງກະທາງນ້ອງທົງກະບໍ່ຢາກເວົ້າອີ່ຫຍັງດອກ ຢ້ານມັນມີບັນຫາກັນ ພໍ່ແມ່ພີ່ນ້ອງເອີຍ. ແຕ່ມື້ນີ້ກະຢາກມາເວົ້າຈັກໜ້ອຍໜຶ່ງເນາະ ພໍ່ແມ່ພີ່ນ້ອງເນາະ. ບ່າວພາມີບໍ່ຢາກເວົ້າ ພີ່ນ້ອງເອີຍ ຄືກ່ອນໜ້ານີ້ກໍວ່າຊິເຊົາແລ້ວເນາະ ພີ່ນ້ອງເນາະ ກໍຊິບໍ່ເວົ້າແລ້ວ ພີ່ນ້ອງ ແຕ່ກະພະຍາຍາມສຸດໆ ພີ່ນ້ອງ ເຮັດແນວໃດກໍບ່າວພາມີບໍ່ຢາກໃຫ້ມີຄົນມາເວົ້າໃສ່ເນາະ ທັງທີ່ມັນບໍ່ແມ່ນຄວາມຈິງ ພີ່ນ້ອງເອີຍເນາະ. ກໍຄືພີ່ຄືນ້ອງຮູ້ແຫຼະ ພີ່ນ້ອງເນາະ. ໂດຍ ກະເລື່ອງຂອງເລື່ອງ ພີ່ນ້ອງເອີຍເນາະ ເລື່ອງຂອງເລື່ອງກະຊິເຂົ້າປະເດັນເລີຍ. ເລື່ອງກໍຄື ທາງບ່າວພາມີເນາະ ແລ້ວກະນ້ອງ ແລ້ວກະມີເອື້ອຍແຫຼມ ພີ່ນ້ອງເອີຍ ທຸກຄົນຫັ້ນແຫຼະ ທີ່ເປັນຍາດພີ່ນ້ອງຂອງບ່າວພາມີເນາະ ແລ້ວກະ ຫຼືວ່າທາງເຂົາເອື້ອຍສາ ພີ່ນ້ອງເອີຍ ທາງແມ່ນ້ອງກັນຍາແຫຼະເນາະ ກະໄດ້ໄປຊ່ອຍທາງຄອບຄົວແມ່ຕູ້ຄຳເນາະ ພີ່ນ້ອງເນາະ ໂດຍ 3-4 ມື້ກ່ອນ ພີ່ນ້ອງເອີຍ ກ່ອນໜ້ານີ້ເນາະ. ເອົາເນາະ ສາເຫດຫຼັກໆທີ່ຈະຊ່ອຍ ຫຼາຍທ່ານກໍຄືຊິໄດ້ເບິ່ງຄລິບຂອງບ່າວພາມີເນາະ ພີ່ນ້ອງ ທີ່ວ່າໄດ້ໄປຕັດໄມ້ເນາະ ຕັດໄມ້ເສົາຮົ້ວເສົາຕູບໃຫ້ແມ່ຕູ້ຄຳຫັ້ນແຫຼະ ພີ່ນ້ອງເອີຍ ໂດຍ. ເອົາ ໃນເລື່ອງນີ້ ຕອນແລກທາງນ້ອງທຸງກໍບໍ່ໄດ້ຮູ້ເນາະ ວ່າຊິໄດ້ມາເຮັດຕູບໃຫ້ແມ່ເຖົ້າເນາະ. ທີ່ຈິງທາງນ້ອງທຸງກໍເວົ້າກັບແມ່ເຖົ້າກ່ອນໜ້າແລ້ວເນາະ ພໍ່ແມ່ພີ່ນ້ອງເນາະ ກ່ອນທີ່ບ່າວພາມີຊິມາເຮັດຕູບໃຫ້ທາງແມ່ເຖົ້າ. ຕອນແລກທາງແມ່ເຖົ້າເພິ່ນມາ ເພິ່ນກໍມາບອກໃຫ້ນ້ອງທຸງກ່ອນວ່າຢາກໃຫ້ທາງພໍ່ເຖົ້າຂອງນ້ອງທຸງນີ້ມາເຮັດຕູບໃຫ້ ຊິບໍ່ເວົ້າໃຫ້ໃຜຟັງ ແບບບໍ່ໃຫ້ໃຜມາຊ່ອຍເນາະ ມີແຕ່ທາງນ້ອງທຸງ ແລະ ກັບພໍ່ເຖົ້າມາເຮັດຕູບຍ້າຍເນາະ. ໃນເມື່ອຕອນແລກກະ ດຽວມັນຕ້ອງມີຕໍ່ໄປອີກເນາະ ພໍ່ແມ່ພີ່ນ້ອງ. ຕູບໃຫ້ແມ່ຕູ້ຄຳຫັ້ນແຫຼະ ພີ່ນ້ອງເອີຍ ໂດຍ ເຊິ່ງວ່າເລື່ອງມັນກະເກີດຂຶ້ນເນາະ ພີ່ນ້ອງ. ບ່າວພາມີຊິໄລ່ມາ ພີ່ນ້ອງເອີຍ ເລີ່ມແລກເນາະ ບ່າວພາມີກະໄດ້ໄປຖ່າຍຄລິບແມ່ຕູ້ຄຳເນາະ ພີ່ນ້ອງເນາະ ໄດ້ໄປຖ່າຍຄລິບແມ່ຕູ້ຄຳ ແລ້ວກະຄືເຮືອນທີ່ລາວຢູ່ປັດຈຸບັນເນາະ ຫຼືວ່າຕູບທີ່ລາວຢູ່ປັດຈຸບັນ ພີ່ນ້ອງເອີຍ ເປັນຕູບຂອງນ້ອງທົງເນາະ ພີ່ນ້ອງເນາະ ເປັນຕູບຂອງນ້ອງທົງຫັ້ນແຫຼະ ທີ່ບ່າວພາມີເຄີຍໄປຖ່າຍຜົວຂອງນ້ອງສາແຫຼະ ພີ່ນ້ອງເອີຍ. ພໍດີແມ່ຕູ້ກໍຢູ່ຫຼາຍປີແລ້ວແຫຼະ ພີ່ນ້ອງເອີຍ ຫຼາຍຟ້າຫຼາຍປີແລ້ວແຫຼະເນາະ ກໍຂອບບຸນຂອບຄຸນທາງຜູ້ໃຫຍ່ ທາງນ້ອງທົງເນາະ ເພິ່ນເຮັດຕູບໃຫ້ນ້ອງທົງ ແລ້ວກະຫຼາຍໆທ່ານທີ່ວ່າເພິ່ນໄດ້ຊ່ອຍເຂົ້າມາ ພີ່ນ້ອງເອີຍເນາະ. ໂດຍ ກໍຄືບ່າວພາມີໄປຖ່າຍ ພີ່ນ້ອງເອີຍ ມື້ນັ້ນບ່າວພາມີນະກໍບໍ່ໄດ້ມີເຈດຕະນາເນາະ ພີ່ນ້ອງ ທີ່ຈະໄປ ຄືຫຼາຍໆທ່ານເບິ່ງແຫຼະ ພີ່ນ້ອງ ຫຼາຍໆຢ່າງເນາະ ເພິ່ນກໍເວົ້າໃສ່ບ່າວພາມີວ່າ ບ່າວພາມີສ້າງເລື່ອງ ພີ່ນ້ອງ ສ້າງເລື່ອງຂຶ້ນມາເອງ ແຕ່ງເລື່ອງຂຶ້ນມາເອງ ແລ້ວກໍບ່າວພາມີນີ້ເປັນຄົນປາກຫວານກົ້ນປ່ຽວ ພີ່ນ້ອງເອີຍເນາະ ໄດ້ມີແລ້ວ ແລ້ວກໍລືມກຳພືດ ລືມໂຕເອງເນາະ. ໂດຍ ອັນນີ້ກໍນົກເນາະ ພີ່ນ້ອງເນາະ ເພາະວ່າມັນບໍ່ແມ່ນ ພີ່ນ້ອງເອີຍ. ໂດຍ ທີ່ໄປຖ່າຍຄລິບ ບ່າວພາມີບໍ່ມີເຈດຕະນາທີ່ຈະໄປສ້າງເລື່ອງເນາະ ພີ່ນ້ອງເນາະ ຫຼືວ່າກໍ່ບັນຫາອີ່ຫຍັງເດີ ພີ່ນ້ອງເດີເນາະ ກໍຄືໄປຖ່າຍແມ່ຕູ້ປົກກະຕິເນາະ. ໂດຍ ແຕ່ວ່າມື້ນັ້ນ ພີ່ນ້ອງເອີຍ ແມ່ຕູ້ເພິ່ນເຫັນ ຫຼືວ່າມີຄົນນີ້ແຫຼະ ພີ່ນ້ອງເນາະ ອ່ານໃຫ້ເພິ່ນຟັງເນາະ ພີ່ນ້ອງເນາະ ຫຼັກໆກໍຄືຄອມເມັນ ພີ່ນ້ອງເອີຍເນາະ ທີ່ແມ່ຕູ້ບໍ່ຮູ້ວ່າໃຜອ່ານ. ເອົາ ເປີດປາກ. ເອົາ ຕອນນີ້ກະເລື່ອງຄອມເມັນເນາະ ພໍ່ແມ່ພີ່ນ້ອງ ແມ່ເຖົ້າເພິ່ນມີຄົນອ່ານຄອມເມັນໃຫ້ຟັງ ພໍ່ແມ່ພີ່ນ້ອງເອີຍ ມີຄົນອ່ານຄອມເມັນໃຫ້ຟັງ. ເປີດຟັງສຸດກ່ອນວ່າຄອມເມັນຫຍັງ. ໃຫ້ເພິ່ນຟັງ ພີ່ນ້ອງ ເນາະ ອາດຈະເປັນ ຟັງໃຫ້ເບິດກ່ອນເນາະ ເນາະ ຟັງໃຫ້ເບິດກ່ອນ. ແຕ່ແຖວນັ້ນນະກໍບໍ່ມີຄົນເປັນໜັງສື ພີ່ນ້ອງເອີຍ ແລ້ວບໍ່ຮູ້ວ່າໃຜນຳບອກແມ່ຕູ້ ແຕ່ແມ່ຕູ້ວ່າຄົນໃນເຕົາຖ່ານເນາະ ພີ່ນ້ອງເນາະ. ໂດຍ ມື້ນັ້ນ ພີ່ນ້ອງເອີຍ ບ່າວພາມີກໍໄປຖ່າຍ ແລ້ວກະບ່າວພາມີກໍບໍ່ໄດ້ເຈາະຈົງເນາະ ພີ່ນ້ອງ ທີ່ຈະຖາມຕໍ່ຍາວໃຫ້ພີ່ນ້ອງໄປເບິ່ງຄລິບ ພີ່ນ້ອງເອີຍ ແລ້ວກະພະຍາຍາມແບບໃດ ກໍຄືພະຍາຍາມບໍ່ຢາກໃຫ້ມັນມີດຣາມາ ພີ່ນ້ອງ ບໍ່ຢາກໃຫ້ມັນມີເລື່ອງເກີດຂຶ້ນນະ. ແຕ່ແມ່ຕູ້ກໍວ່າເບິ່ງໃນຄອມເມັນ ແລ້ວມີຄົນເວົ້າ ພີ່ນ້ອງເອີຍ ແລະວ່າມີຜູ້ໃຫຍ່ໃຈດີໃຈບຸນທາງນ້ອງທົງເນາະ ພີ່ນ້ອງເນາະ ມີຜູ້ໃຫຍ່ໃຈດີ ຫຼືວ່າຜູ້ໃຫຍ່ໃຈດີໃຈບຸນທາງນ້ອງທົງ ວ່າຢາກໃຫ້ແມ່ຕູ້ຄຳນີ້ຍັບຍ້າຍອອກ ພີ່ນ້ອງເນາະ. ແມ່ນບໍ່ແມ່ຕູ້? ບ່າວພາມີກໍໄດ້ຖາມມື້ນັ້ນນະ ພີ່ນ້ອງເອີຍ ກໍຢ່າດອກແມ່ຕູ້ເອີຍ ກໍວ່າຊີ້ນະ. ໂດຍ ເລື່ອງຂອງເລື່ອງ ພີ່ນ້ອງເອີຍ ແລະແມ່ຕູ້ນະມີຄົນສອນສູ່ລາວຟັງ ພີ່ນ້ອງເອີຍ ຄົນແຖວນັ້ນເນາະ. ໂດຍ ແລະແມ່ຕູ້ວ່າບໍ່ສະບາຍໃຈ ບ່າວພາມີເອີຍ ວ່າເນາະ. ໂດຍ ເອົາ ເລື່ອງອັນນີ້ ທີ່ວ່າແມ່ FC ຄອມເມັນມາວ່າຍັບຍ້າຍອອກ ເພິ່ນບໍ່ໄດ້ຄອມເມັນແບບນັ້ນເນາະ ເພິ່ນຄອມເມັນວ່າມີເຮືອນໃໝ່ແລ້ວ ເປັນຫຍັງຄືມາຢູ່ກະຕ໊ອບເນາະ ເພິ່ນວ່າແບບນີ້ ເພິ່ນບໍ່ໄດ້ວ່າໃຫ້ຍັບຍ້າຍອອກ ເພາະວ່າເພິ່ນມີແຕ່ຖາມວ່າມີເຮືອນໃໝ່ແລ້ວ ເປັນຫຍັງຄືມາຢູ່ກະຕ໊ອບ ເພາະວ່າທາງນ້ອງສາກໍບອກເພິ່ນ ບອກທາງແມ່ເຖົ້າແຫຼະວ່າ ມັນອັນນ່າ ແຄ່ຄົນຄອມເມັນ ແລະ ທາງນ້ອງສາບອກວ່າຢາກຢູ່ກໍຢູ່ໂລດ ເພາະວ່າທາງນ້ອງສາກໍເຮັດຕູບໃໝ່ແລ້ວ ທາງນ້ອງສາກໍ ແຕ່ແມ່ເຖົ້າເພິ່ນກໍຢາກໄດ້ຕູບໃໝ່ເນາະ ກໍບໍ່ຮູ້ນຳເພິ່ນເນາະ ອ້າຍທົງ. ແມ່ນ ທາງແມ່ເຖົ້າເພິ່ນຢາກໄດ້ຕູບໃໝ່ ທີ່ຈິງທາງນ້ອງທົງກໍບອກແຕ່ທີແລກຢູ່ແລ້ວເນາະ ບອກຕັ້ງແຕ່ແມ່ເຖົ້າເພິ່ນຍັງບໍ່ໄດ້ບອກໃຫ້ບ່າວພາມີມາສ້າງຕູບໂຕນີ້ເນາະ ພໍ່ແມ່ພີ່ນ້ອງເນາະ. ເຮົາກໍເວົ້າໂດຍທີ່ບໍ່ໄດ້ຖ່າຍຄລິບ ອາດຈະເຮົາບໍ່ລອບຄອບປານໃດກໍໄດ້ເນາະ ພໍ່ແມ່ພີ່ນ້ອງເນາະ. ບາງເທື່ອເຮົາເວົ້າໄປໃຫ້ແມ່ເຖົ້າຟັງ ແຕ່ແມ່ເຖົ້າບໍ່ໄດ້ໄປ ເວົ້າອອກຄລິບ ເວົ້າອອກຄລິບວ່າ ອັນ ມາ ນ້ອງທົງນີ້ໄປບອກໃຫ້ແມ່ເຖົ້າກ່ອນໜ້າແລ້ວ ແມ່ເຖົ້າກໍຢືນຢັນຄຳເດີມວ່າຢາກອອກມາຢູ່ຕູບຕ່າງຫາກເນາະ. ເພິ່ນວ່າ ອັນ ຢູ່ຂອງຕູບນ້ອງທົງນີ້ຫຼາຍຜ່າຫຼາຍປີແລ້ວ ເພິ່ນເຫັນຄອມເມັນນັ້ນມາແລ້ວ ເພິ່ນກໍແບບບໍ່ຄ່ອຍສະບາຍໃຈເນາະ ພໍ່ແມ່ພີ່ນ້ອງເນາະ ເລື່ອງຄອມເມັນອັນນີ້ ແລ້ວກໍເພິ່ນກໍໄດ້ຍ້າຍອອກເນາະ. ອັນນີ້ກໍເຮົາກໍບອກກັນລ່ວງໜ້າກ່ອນແຫຼະ ກ່ອນທີ່ບ່າວພາມີຊິມາເຮັດຕູບໃໝ່ໃຫ້ທາງແມ່ເຖົ້າເນາະ ພໍ່ແມ່ພີ່ນ້ອງ. ເອົາ ດຽວເປີດຕໍ່ ພໍ່ແມ່ພີ່ນ້ອງ ດຽວຟັງຕໍ່ເນາະ. ທາງນ້ອງທົງກໍພະຍາຍາມຊິບໍ່ຢາກໃຫ້ມັນມີເລື່ອງແບບນີ້ເກີດຂຶ້ນ ແຕ່ກະມັນມີແບບນີ້ ເຮົາກະຊິມາແກ້ຂ່າວຈັກໜ້ອຍ. ເອີຍ ຄົນແຖວນັ້ນເນາະ ໂດຍ ແລະ ແມ່ຕູ້ວ່າບໍ່ສະບາຍໃຈ ບ່າວພາມີເອີຍວ່າເນາະ ໂດຍ ແລ້ວພີ່ນ້ອງເອີຍ ກໍມາປະເດັນທີສອງເນາະ ພໍອັນ ມື້ຕໍ່ມາພີ່ນ້ອງເອີຍ ມື້ຕໍ່ມາກະໄດ້ມີທັງແມ່ນ້ອງທົງເນາະ ຄືປ້າທອງນີ້ແຫຼະພີ່ນ້ອງ ຍ່າຂອງ ເອົາ ອັນນີ້ກະ ອັນເລື່ອງແມ່ເນາະ ເລື່ອງແມ່ ແມ່ນີ້ເພິ່ນຕອນນັ້ນນະ ເລີ່ມຊິເຮັດຕູບແລ້ວເນາະ ພໍ່ແມ່ພີ່ນ້ອງ ແມ່ເພິ່ນຈັ່ງມາ ພໍ່ແມ່ພີ່ນ້ອງເອີຍ. ຮູ້ວ່າແມ່ເຖົ້າເພິ່ນຊິຍ້າຍແລ້ວ ກໍເລີຍ ແມ່ເພິ່ນກໍເລີຍວ່າຊິຍ້າຍມາຢູ່ເນາະ ພໍ່ແມ່ພີ່ນ້ອງເນາະ. ແຕ່ກະທີ່ຈິງທາງແມ່ເພິ່ນນະມີຕູບຢູ່ແລ້ວເນາະ ບໍ່ຮູ້ວ່າແມ່ເພິ່ນເປັນຫຍັງຜິດກັບອັນທາງອັນ ຜົວເຂົາ ຜົວເຂົາມາແລ້ວ ເພິ່ນກໍເລີຍມາອັນຢາກຍ້າຍມາ ຢາກໜີຈາກເຂົາຫັ້ນນະ. ແມ່ນ ແບບ ຢາກໜີຈາກເຂົາອອກມາ ແຕ່ດີກັນຄືເກົ່າບັດນີ້ ໄປນຳກັນຄືເກົ່າ ໄປນຳກັນຄືເກົ່າ. ອັນນີ້ກະທາງນ້ອງທົງກະພະຍາຍາມບອກໃຫ້ແມ່ທຸກຢ່າງ ຕັ້ງແຕ່ຍັງບໍ່ໄດ້ຄຸຍກັນແຕ່ທີແລກເນາະ ພໍ່ແມ່ພີ່ນ້ອງເນາະ. ພະຍາຍາມເວົ້າກັບແມ່ຈັ່ງໃດກະແມ່ບໍ່ຟັງແລ້ວ ທາງນ້ອງທົງກະເບິດຄຳຊິເວົ້າ ພໍ່ແມ່ພີ່ນ້ອງເອີຍ ເບິດຄຳຊິວ່າກັບແມ່. ເວົ້າຈັ່ງໃດແມ່ຍັງຄືເກົ່າເນາະ ທາງນ້ອງທົງກະຈັກຊິໃຫ້ເຮັດຈັ່ງໃດເນາະ. ຄວາມເສົ້າກະທັບຖົມມາໃສ່ນ້ອງທົງແບບ ຄວາມຄິດນີ້ ໂອ້ ທາງນ້ອງທົງຈັກຊິໃຫ້ຄິດຈັ່ງໃດ ຈັກຊິໃຫ້ວ່າຈັ່ງໃດແຫຼະກັບແມ່ແດ່ ແລ້ວກະເລື່ອງບັນຫາຄອບຄົວແດ່ເນາະ ພໍ່ແມ່ພີ່ນ້ອງເນາະ. ເລື່ອງຫາຢູ່ຫາກິນອີ່ຫຍັງກະຍາກແຫຼະເນາະ ພໍ່ແມ່ພີ່ນ້ອງ. ອ່ະ ດຽວເປີດຕໍ່ເນາະ ດຽວມີຢູ່. ນີ້ແຫຼະພີ່ນ້ອງ ຍ່າຂອງນ້ອງສາ ຫຼືວ່າແມ່ຂອງນ້ອງທົງເນາະ ພີ່ນ້ອງເນາະ ເພິ່ນກໍໄດ້ໄປເຮືອນແມ່ຕູ້ຄຳ ບ່າວພາມີກໍຢູ່ຫັ້ນພີ່ນ້ອງເອີຍ ບ່າວພາມີກໍຢູ່. ລາວອາດຈະໄປເຮັດຖ່ານ ຫຼືໄປອີ່ຫຍັງນີ້ແຫຼະພີ່ນ້ອງເອີຍເນາະ ໄປຢູ່ເຮືອນແມ່ເຖົ້າຄຳຫັ້ນແຫຼະເນາະ. ມື້ນັ້ນແມ່ຕູ້ກໍກິນເຂົ້າຢູ່ພີ່ນ້ອງເອີຍ ແຕ່ລາວວ່າອັນ ວ່າຊິມາຢູ່ພີ້ເນາະ ແຕ່ວ່າຢູ່ໃນຕູບຂອງນ້ອງທົງຫັ້ນເນາະ. ອັນນີ້ກໍຂໍອະນຸຍາດທາງນ້ອງທົງເດີເນາະ ຈັ່ງໃດກະທາງບ່າວພາມີກໍບໍ່ໄດ້ພາດພິງເຖິງເພິ່ນເນາະ ຄືໃນຄລິບບ່າວພາມີບໍ່ໄດ້ເຄີຍເວົ້າໃສ່ເພິ່ນເລີຍເດີພີ່ນ້ອງເດີເນາະ. ແລະກະຄືສາວທອງເພິ່ນວ່າຊິມາເຮັດຖ່ານພີ່ນ້ອງເອີຍ. ທີ່ຈິງກະຕ່າງຄົນຕ່າງບໍ່ໄດ້ເວົ້າໃສ່ກັນແລ້ວເນາະ ແຕ່ມັນມີບັນຫາແບບນີ້ແລ້ວ ຊິໃຫ້ພາກັນແກ້ໄຂຈັ່ງໃດເນາະ. ອັນນີ້ທາງນ້ອງທົງນີ້ກະພະຍາຍາມທີ່ສຸດ ບໍ່ຢາກໄປຫຍຸ້ງໄປກ່ຽວຂ້ອງ ເລື່ອງທີ່ມັນມີບັນຫາໄປແລ້ວກະໃຫ້ມັນຜ່ານໄປເນາະ ພໍ່ແມ່ພີ່ນ້ອງ. ທີ່ຈິງທາງນ້ອງທົງກະໂດນມາແຕ່ດົນແລ້ວເນາະ ໂດນມາ ທາງນ້ອງທົງນີ້ເປັນຜູ້ໂດນມາຕະຫຼອດເນາະ ພໍ່ແມ່ພີ່ນ້ອງ. ແຖມນ້ອງທົງກໍບໍ່ໄດ້ມາແກ້ຂ່າວ ແລ້ວກະເວົ້າຫຍັງໄປກະທາງນ້ອງທົງກະເວົ້າໄປກະທາງແມ່ FC ກະຄືຊິບໍ່ເຊື່ອນ້ອງທົງດອກເນາະ ແຕ່ທາງນ້ອງທົງກະຊິມາແກ້ຂ່າວໃຫ້ພໍແບບມັນອຸ່ນໃຈຂອງນ້ອງທົງເນາະ ພໍ່ແມ່ພີ່ນ້ອງ. ແລະກະຄືສາວທອງເພິ່ນວ່າຊິມາເຮັດຖ່ານພີ່ນ້ອງເອີຍ ຊິມາກັບລູກເພິ່ນຫັ້ນແຫຼະເນາະ. ບ່າວພາມີກໍບໍ່ຢາກຖ່າຍ ເພາະວ່າບໍ່ຢາກໃຫ້ມັນເປັນເລື່ອງພີ່ນ້ອງເອີຍ. ເພິ່ນຊິມາໃນເຫດຜົນໃດ ແບບໃນເຮືອນໃນຊານເພິ່ນອີ່ຫຍັງບໍ່ ບ່າວພາມີກໍບໍ່ໄດ້ຖາມເນາະ. ອັນນີ້ກໍບໍ່ໄດ້ຖາມກ່ຽວແກ່ກັບຄອບຄົວເພິ່ນພີ່ນ້ອງເອີຍ ຄືເພິ່ນກະ ຢາກມາຢູ່ເນາະ ຢາກມາຢູ່ແທນແມ່ຕູ້ຄຳຫັ້ນແຫຼະ ແລ້ວລາວກໍຢາກມາຢູ່ແຫຼະ. ເອົາ ອັນໂຕທີ່ຢາກມາຢູ່ນີ້ ທາງແມ່ເພິ່ນມາແລ້ວກໍຮູ້ເລື່ອງທີ່ອັນແມ່ເຖົ້າເພິ່ນນີ້ຊິຍ້າຍອອກເນາະ ພໍ່ແມ່ພີ່ນ້ອງ. ທາງນ້ອງທົງກໍອັນໄປເວົ້າກັບແມ່ຢູ່ວ່າແມ່ເຖົ້ານະມີຄອມເມັນ ແລ້ວເພິ່ນບໍ່ຄ່ອຍສະບາຍໃຈເລື່ອງຄອມເມັນນີ້ແຫຼະເນາະ ເພິ່ນກໍເລີຍຢາກອອກ ຢາກຍ້າຍອອກເນາະ. ເພິ່ນຢາກເຮັດຖານຢູ່ຫັ້ນນະ ຢາກເຮັດຖານຢູ່ຫັ້ນ ເພິ່ນບໍ່ຢາກຍ້າຍມາຢູ່ໃນເຮືອນໃໝ່ເນາະ ເພາະວ່າຢູ່ໃນເຕົາຖ່ານນັ້ນມີແຕ່ເຮັດຖ່ານນຳກັນຢູ່ຫັ້ນ ພໍ່ແມ່ພີ່ນ້ອງເອີຍ. ຖ້າແມ່ເຖົ້າເພິ່ນມາເຮັດຖ່ານຢູ່ນີ້ກໍບໍ່ໄດ້ເນາະ ພໍ່ແມ່ພີ່ນ້ອງເນາະ ເພາະວ່າເພິ່ນບໍ່ມີພື້ນທີ່ຊິມາເຮັດຖ່ານຢູ່ໃນເຮືອນໃໝ່ນີ້ ແລະເພິ່ນຢາກຍ້າຍຈາກຕູບນ້ອງທົງນີ້ ຍ້າຍໄປໝ່ອງອື່ນຫັ້ນນະ ຍ້າຍໄປໝ່ອງອື່ນ ເພາະວ່າມີຄອມເມັນທີ່ເພິ່ນບອກວ່າໃຫ້ຍ້າຍມາເຮືອນ ແຕ່ເພິ່ນນະຢາກເຮັດຕູບໃໝ່ ຢາກເຮັດຕູບເຮັດຖານຢູ່ໃນຫັ້ນເນາະ ພໍ່ແມ່ພີ່ນ້ອງເນາະ. ເພິ່ນບໍ່ຢາກຍ້າຍມາໃນເຮືອນໃໝ່ຫັ້ນນະ. ນະ ດຽວເປີດຕໍ່ເລີຍເນາະ. ແລ້ວລາວກໍຢາກມາຢູ່ແຫຼະ ຄືແມ່ຕູ້ຄຳພໍໄດ້ຍິນຫຼານສາວເວົ້າແນວນັ້ນເນາະ ພີ່ນ້ອງເນາະ ກໍຢາກອອກຫັ້ນນະ ຢາກອອກ ຢາກອອກ. ເອົາ ໂຕນີ້ກະເລື່ອງແມ່ນ້ອງທົງເວົ້ານີ້ ບໍ່ຮູ້ວ່າແມ່ນຫຼືບໍ່ແມ່ນເນາະ ທີ່ວ່າທາງແມ່ເຖົ້ານີ້ເພິ່ນໄດ້ຍິນທາງແມ່ນ້ອງທົງນີ້ເວົ້າວ່າ ຫຍັງວ່າຢາກມາຢູ່ໃນຕູບນີ້ນີ້ ມັນແມ່ນບໍ່ເນາະ? ທາງນ້ອງທົງກໍຖາມແມ່ຮຽບຮ້ອຍແລ້ວເນາະ. ທີ່ຈິງແມ່ນະຮູ້ທີ່ນ້ອງທົງເວົ້າວ່າ ທາງແມ່ເຖົ້ານະມີຄອມເມັນທາງແມ່ FC ນ້ອງທົງບໍ ຫຼືວ່າຈັ່ງໃດເນາະ ກະ ແລະແມ່ເພິ່ນກໍເລີຍອັນມາ ແລ້ວກໍເພິ່ນກໍເວົ້າໄປວ່າຊິມາຢູ່ເນາະ ທາງແມ່ເຖົ້າເພິ່ນຊິຍ້າຍ ແລ້ວກໍຊິມາຢູ່ແທນແມ່ເຖົ້າເນາະ ກໍເລີຍເກີດບັນຫາເລື່ອງນີ້ເນາະ ພໍ່ແມ່ພີ່ນ້ອງ. ຫຼານສາວເວົ້າແນວນັ້ນເນາະ ພີ່ນ້ອງເນາະ ກໍຢາກອອກຫັ້ນນະ ຢາກອອກ ຢາກອອກໄປຢູ່ບ່ອນອື່ນ ຫຼືວ່າໄປປຸກຕູບ ແລ້ວບ່າວພາມີໄປຖ່າຍເພິ່ນໃນຕຽງນະ ພີ່ນ້ອງຈຳໄດ້ບໍ່? ຕຽງມີຜ້າຫັ້ນ ລາວວ່າ ຄັນວ່າອອກໄປນີ້ແລ້ວແມ່ຕູ້ຊິປຸກຢູ່ນີ້ເນາະ. ກໍຄືມື້ນັ້ນນະ ມື້ເຊົ້ານະ ສາວທອງນະມາ ພີ່ນ້ອງເອີຍ ມາກໍກິນເຂົ້ານຳແມ່ຕູ້ຫັ້ນແຫຼະເນາະ ແຕ່ບ່າວພາມີກໍບໍ່ໄດ້ຖ່າຍ ກໍທັກທາຍກັນ ເພາະວ່າບ່າວພາມີກັບເພິ່ນນະບໍ່ໄດ້ຮ້າຍບໍ່ໄດ້ຄຽດກັນ ພີ່ນ້ອງເນາະ. ໂດຍ ກໍຖາມພີ່ນ້ອງເອີຍ ກໍມີເລື່ອງສ່ວນຕົວຂອງເພິ່ນແຫຼະເນາະ ບາງເລື່ອງບ່າວພາມີກໍບໍ່ຢາກເວົ້າພີ່ນ້ອງເອີຍເນາະ ກໍເລື່ອງຂອງເພິ່ນ ກໍບໍ່ໄດ້ຖາມຕໍ່ວ່າສາເຫດທີ່ວ່າເຈົ້າຢາກຍ້າຍອອກມາເຜົາຖ່ານນຳແມ່ຕູ້ນະ ເພາະເລື່ອງຫຍັງ ກໍບໍ່ໄດ້ຖາມພີ່ນ້ອງ ເພາະວ່າມັນເປັນເລື່ອງສ່ວນໂຕຂອງປ້າທອງເພິ່ນເນາະ. ອັນນີ້ກໍລາວວ່າຊິຍ້າຍອອກມາພີ່ນ້ອງເອີຍ ແລະບັດນີ້ຫັ້ນ ແມ່ຕູ້ກໍວ່າຍັງບໍ່ມີຕູບ ລາວກໍວ່ານະ ເຮັດຕູບຍັງບໍ່ແລ້ວ ແບບຊີ້ນະພີ່ນ້ອງເນາະ ກໍປະມານນີ້. ແລ້ວມື້ຕໍ່ມາພີ່ນ້ອງເອີຍ ມື້ຕໍ່ມາກະປ້າທອງມາສອງເທື່ອມື້ນັ້ນນະພີ່ນ້ອງ ມື້ແລກ ແລ້ວກະມື້ທີສອງເນາະ. ມື້ແລກກໍມາ ບ່າວພາມີກໍ ເອົາ ມື້ແລກກັບມື້ທີສອງນີ້ຄືກັນ ພໍ່ແມ່ພີ່ນ້ອງເອີຍ ທາງແມ່ນ້ອງທົງນີ້ຜິດກັນທາງນັ້ນແລ້ວ ແລ້ວກະອອກມາເວົ້າຄືເກົ່າວ່າຊິຍ້າຍມາ ຊິຍ້າຍມາ ແຕ່ວ່າບໍ່ໄດ້ຍ້າຍ ໄປເມືອເຮືອນພຸ້ນກໍດີກັນ ແລ້ວກະແລ້ວເນາະ. ແລ້ວກະເພິ່ນກະ ຕອນນັ້ນທາງນ້ອງທົງກໍເມືອເຮືອນຢູ່ເນາະ ມື້ວານນີ້ກໍໄດ້ຍິນທາງນ້ອງແຫຼເພິ່ນເວົ້າວ່າແມ່ນີ້ຢາກຍ້າຍມາອີກ ແຕ່ວ່າທາງອັນຜົວຫຼືຜູ້ບ່າວເພິ່ນເນາະ ພໍ່ແມ່ພີ່ນ້ອງເນາະ ບໍ່ໃຫ້ມາ ຜົວເຂົາ ພໍ່ແມ່ພີ່ນ້ອງ ຜົວເຂົາເນາະ ບໍ່ໃຫ້ມາ ແລ້ວເພິ່ນກໍບໍ່ມາບາດນີ້. ແຕ່ທີ່ຈິງເພິ່ນກໍດີກັນຢູ່ພຸ້ນແລ້ວ ຢາກມາເຮັດຖ່ານກັບນ້ອງທົງຢູ່ໃນຫັ້ນ ແຕ່ທາງນ້ອງທົງກໍບອກວ່າບໍ່ຕ້ອງມາກໍຢ່າ ຖ້າເຈົ້າອັນຍັງຢູ່ກັບເຂົາຢູ່ ຍັງຄຸຍກັບເຂົາຢູ່ ແລ້ວເຈົ້າກໍຢູ່ນຳເຂົາພຸ້ນແຫຼະ ບໍ່ຕ້ອງມາເຕົາຖ່ານ ທາງນ້ອງທົງກໍເວົ້າແບບນີ້ເນາະ. ແຕ່ເພິ່ນກໍ ທາງນ້ອງທົງຍັງບໍ່ໄດ້ເອີ່ຍປາກວ່າຊິໃຫ້ເພິ່ນມາເນາະ ແຕ່ເພິ່ນກໍມາເວົ້າໄປສຸມສີ່ສຸມຫ້າແບບນີ້ ທາງນ້ອງທົງກໍຈັກຊິໃຫ້ວ່າຈັ່ງໃດເນາະ ພໍ່ແມ່ພີ່ນ້ອງເນາະ ເລື່ອງຂອງແມ່ນີ້ເນາະ. ເອົາ ດຽວຕໍ່ເລີຍ. ທີສອງເນາະ ມື້ແລກກໍມາ ບ່າວພາມີກັບພໍ່ເພິ່ນ ແລະມື້ທີສອງລາວກໍມາອີກພີ່ນ້ອງເອີຍ ແຕ່ວ່າບ່າມື້ຫັ້ນນະ ບ່າມື້ຖັດໄປລາວກໍອອກມາອີກ. ເອົາ ມື້ທີໜຶ່ງ ມື້ທີສອງ ແຕ່ວ່າມັນປະມານສີ່ຫ້າມື້ຈັ່ງມາເທື່ອໜຶ່ງເນາະ ເພິ່ນມາສອງມື້ບໍ? ເພິ່ນມາມື້ໜຶ່ງ ແລ້ວກະ ອີກມື້ໃໝ່ອີກ ທາງຜົວເພິ່ນໄປເຮັດວຽກ ແລະອັນນັ້ນເພິ່ນກໍບໍ່ມາ ທາງຜົວເພິ່ນຢຸດວຽກເພິ່ນກໍມາ ແບບເພິ່ນມາມື້ໜຶ່ງແລ້ວເພິ່ນກໍມາ. ແມ່ນ ບ່າມື້ມາ ຫັ້ນນະ ແມ່ນ ເພາະວ່າ ແຕ່ວ່າ ອັນສອງມື້ຫັ້ນແຫຼະ ອັນໂຕທີ່ສອງມື້ຫັ້ນແຫຼະ ເພິ່ນບ່າມື້ມາເນາະ ເພາະວ່າເພິ່ນໄປ ໂຕເພິ່ນບໍ່ມານະ ເພິ່ນໄປຢາມນຳຜົວເຂົາ. ອັນນີ້ເຮົາບໍ່ຢາກເວົ້າຫຼາຍເລື່ອງພວກແມ່ເນາະ ດຽວເຮົາຊິວ່າໃສ່ແມ່ເກີນໄປເນາະ ພໍ່ແມ່ພີ່ນ້ອງເນາະ ເຮົາກໍບໍ່ຢາກເວົ້າໃສ່ແມ່ ເພາະວ່າແມ່ເພິ່ນເປັນໄປແລ້ວ ເຮົາກໍບໍ່ຢາກເວົ້າໃສ່ເນາະ ພໍ່ແມ່ພີ່ນ້ອງເນາະ ເຮົາກໍແບບສະເທືອນໃຈແຮງ ເລື່ອງຂອງແມ່ແດ່ ກໍມີບັນຫາເລື່ອງນີ້ແດ່ ເຮົາກໍທຳມາຫາກິນເລື່ອງຄລິບແດ່ເນາະ ພໍ່ແມ່ພີ່ນ້ອງເນາະ ບໍ່ຢາກໃຫ້ມີບັນຫາເລື່ອງແມ່ ແລ້ວກໍເລື່ອງອັນໃນຄລິບເນາະ ພໍ່ແມ່ພີ່ນ້ອງ ແຕ່ມັນເກີດບັນຫາເລື່ອງນີ້ມາ ກໍທາງນ້ອງທົງນີ້ ໂອ້ ເສົ້າແຮງເນາະ ກໍຕ້ອງຂໍໂທດຂໍອະໄພທາງແມ່ FC ແລ້ວກໍທາງບ່າວພາມີເນາະ ທີ່ອັນຕ້ອງມາເປີດຄລິບສຽງລາວ ມາຟັງໃຫ້ແມ່ FC ເພິ່ນເຂົ້າໃຈກັນເນາະ ພໍ່ແມ່ພີ່ນ້ອງເນາະ ເຮົາບໍ່ຢາກໃຫ້ມີບັນຫາກັນອີກຕໍ່ໄປ ແລ້ວກໍທາງນ້ອງທົງນີ້ບໍ່ຢາກໃຫ້ມີຄຳວ່າທີ່ມາແກ້ຂ່າວອີກເນາະ ພໍ່ແມ່ພີ່ນ້ອງເນາະ ທາງນ້ອງທົງຊິຂໍເວົ້າຄັ້ງດຽວນີ້ເນາະ ພໍ່ແມ່ພີ່ນ້ອງເນາະ ຖ້າວ່າມີບັນຫາເທື່ອໜ້ານີ້ ທາງນ້ອງທົງນີ້ຊິບໍ່ມາເວົ້າອີກເນາະ ເພາະວ່າທາງນ້ອງທົງກໍບໍ່ເຄີຍແກ້ຂ່າວອີ່ຫຍັງມາກ່ອນຫັ້ນນະ ທາງນ້ອງທົງຊິມາເວົ້າໃນຄັ້ງດຽວນີ້ເນາະ ພໍ່ແມ່ພີ່ນ້ອງເນາະ ໃນຄລິບນີ້ແຫຼະ ອາດຈະວ່າຄລິບຍາວຈັ່ງໃດກໍຕ້ອງຂໍໂທດຂໍອະໄພເນາະ ກໍໃຫ້ເບິ່ງໃຫ້ຈົບແດ່ເດີເນາະ ເລື່ອງທຸກຢ່າງອາດຈະຊິກະຈ່າງຂຶ້ນ ພໍ່ແມ່ພີ່ນ້ອງ ຕໍ່ເລີຍ ເນາະ ແຕ່ວ່າພາມີກໍບໍ່ໄດ້ຖ່າຍພີ່ນ້ອງເອີຍ ລາວມາລາວກໍວ່າຊິມາເຮັດທານເນາະ ແລ້ວກໍຊິອາໄສຢູ່ຕູບນ້ອງທົງພີ່ນ້ອງເອີຍ ພໍດີກັບບ່າວພາມີເນາະ ກໍມີທາງແມ່ຕູ້ບຸນທະວີພີ່ນ້ອງເອີຍ ເຊິ່ງວ່າເປັນແມ່ຮັກຂອງບ່າວພາມີນີ້ແຫຼະ ເພິ່ນຢູ່ ເລື່ອງນີ້ເຮົາຊິຜ່ານໄປ ໂດຍ ເພາະວ່າອັນນີ້ເພິ່ນຊ່ອຍເຂົ້າມາເນາະ ເຮົາຊິເອົາຕອນທີ່ອັນນັ້ນ ໂດຍ ໂດຍ ທາງນ້ອງທົງ ອີ່ຕົນທາງແມ່ເຖົ້າເພິ່ນຄືກັນ ພໍ່ແມ່ພີ່ນ້ອງເອີຍ ທາງພາມີເພິ່ນມາຊ່ອຍ ກະທາງນ້ອງທົງກະດີໃຈນຳແມ່ເຖົ້າເນາະ ຫຼືວ່າແມ່ FC ທາງບ່າວພາມີເພິ່ນມາຊ່ອຍແມ່ເຖົ້າເນາະ ທາງນ້ອງທົງກະດຶງແມ່ເຖົ້າເພິ່ນມາ ກະຢາກໃຫ້ເພິ່ນໄດ້ເນາະ ພໍ່ແມ່ພີ່ນ້ອງເນາະ ເພາະວ່າເພິ່ນກະມີຫຼານກະແບບບໍ່ເຕັມ ແລ້ວກະທາງປ້າອັນນາ ຫຼືວ່າຂີ້ຕຸ່ນກະບໍ່ຄ່ອຍເຕັມປານໃດເນາະ ທາງນ້ອງທົງກະເລີຍຢາກດຶງແມ່ເຖົ້າມາ ແລ້ວກະຢາກໃຫ້ແມ່ FC ເພິ່ນຊ່ອຍເຫຼືອຢູ່ແລ້ວເນາະ ພໍ່ແມ່ພີ່ນ້ອງເນາະ ຖ້າເພິ່ນບໍ່ຊ່ອຍກະ ທາງນ້ອງທົງກະຊິຊ່ອຍແບບທີ່ນ້ອງທົງຊ່ອຍໄດ້ເນາະ ທີ່ຄືຕູບນີ້ກະແບບທາງນ້ອງທົງໃຫ້ແມ່ເຖົ້າເພິ່ນຢູ່ ພໍ່ແມ່ພີ່ນ້ອງເອີຍ ເພາະວ່າທາງນ້ອງທົງກະມີເຮືອນແລ້ວ ເຮົາກະເປັນຜູ້ໜຸ່ມກວ່າແມ່ເຖົ້າເນາະ ເຮົາກະບໍ່ຢາກມາແບບຕ້ອງໃຫ້ມັນມີບັນຫາກັນເນາະ ພໍ່ແມ່ພີ່ນ້ອງ ເຮົາກະແບບຢາກຊ່ອຍແມ່ເຖົ້າຢູ່ແລ້ວເນາະ ພໍ່ແມ່ພີ່ນ້ອງເນາະ. ໄມ້ ໂດຍທີ່ເຮົາບໍ່ໄດ້ຄ່າເຮືອຄ່າແຮງຈັກກີບພີ່ນ້ອງ ແລະເຮົາກໍບໍ່ໄດ້ຄິດວ່າຊິເອົານຳແມ່ຕູ້ເນາະ ແລ້ວພີ່ນ້ອງເອີຍ ກັບມາປະເດັນອັນເກົ່າເນາະພີ່ນ້ອງເນາະ ບ່າວພາມີຫັ້ນ ອັນກະຊິເວົ້າເຖິງເລີຍເນາະພີ່ນ້ອງ ອັນນີ້ກໍຂໍອະນຸຍາດຈາກນ້ອງທົງເດີພີ່ນ້ອງເນາະ ໃນນາມທີ່ເຮົາໃຫຍ່ນຳກັນ ແລະຢູ່ໃນເຕົາຖ່ານຄືກັນເນາະ ອັນນີ້ກະຖ້າວ່ານ້ອງສາ ນ້ອງທົງໄດ້ເບິ່ງຄລິບ ບ່າວພາມີກໍບໍ່ໄດ້ເຄີຍຄຽດ ບໍ່ເຄີຍຮ້າຍ ແລ້ວກະບໍ່ເຄີຍຄິດທີ່ຈະຮ້າຍຈະຄຽດເນາະ ບໍ່ເຄີຍ ຫຍິກຫາກໍບໍ່ເຫັນ ເພາະຫຍັງ ເພາະວ່າຕ່າງຄົນກໍຕ່າງສາຍບຸນຊ່ອຍມາຄືກັນເນາະ ແລະເພິ່ນກໍຈະເປັນຄົນທີ່ວ່າບໍ່ມັກເວົ້າເນາະພີ່ນ້ອງເນາະ ແຕ່ວ່າເວລານ້ອງເພິ່ນອອກຄລິບ ພີ່ນ້ອງເອີຍ ຄືຄລິບທີ່ວ່າເພິ່ນທຳຄວາມສະອາດເຮືອນແມ່ຕູ້ຄຳ ເພິ່ນບໍ່ອະທິບາຍລະອຽດເນາະພີ່ນ້ອງເນາະ ເວລານ້ອງເພິ່ນລົງຄລິບຫັ້ນ ເພິ່ນກໍຈະເວົ້າ ແລະຍ່າງໄປຖາມແມ່ຕູ້ຄຳວ່າ ແມ່ຕູ້ ເຮົາບໍ່ໄດ້ໄລ່ເຈົ້າອອກເດີເນາະ. ເອົາ ສິ່ງທີ່ວ່າໃຫ້ທາງນ້ອງທົງເວົ້າລະອຽດນີ້ ຄືແບບໃດເນາະ ທີ່ໃຫ້ເວົ້າລະອຽດ ເພາະວ່າເລື່ອງຈູ່ຈົງກະມີແຕ່ເລື່ອງວ່າ ອັນ ທາງນ້ອງທົງນີ້ບໍ່ໄດ້ໄລ່ທາງແມ່ເຖົ້າໜີເນາະ ທາງນ້ອງທົງກໍໄປເວົ້າກັບແມ່ເຖົ້າກ່ອນໜ້າຢູ່ແລ້ວເນາະ ພໍ່ແມ່ພີ່ນ້ອງເນາະ ແຕ່ແມ່ເຖົ້ານີ້ບໍ່ໄດ້ໄປເວົ້າໃນຄລິບວ່າ ເຮົານີ້ພາກັນເວົ້າກັນປຶກສາກັນແລ້ວວ່າຊິໃຫ້ທາງພໍ່ເຖົ້ານ້ອງທົງນີ້ມາເຮັດຕູບໃຫ້ທາງແມ່ເຖົ້າເນາະ ແມ່ເຖົ້າກໍມາປຶກສາກັບນ້ອງທົງ ພາກັນນັ່ງຢູ່ໃນຫັ້ນ ກໍມີປ້າບົນ ແລ້ວກໍມີທາງແມ່ເຖົ້າ ແລ້ວກໍນ້ອງທົງ ແລ້ວກໍນ້ອງສາ ນັ່ງເວົ້ານຳກັນ ກໍບອກວ່າ ທາງນ້ອງທົງນີ້ບໍ່ໄດ້ໃຫ້ເຈົ້າອອກເດ້ແມ່ເຖົ້າ. ໂດຍ ເພາະວ່າເຮົາເວົ້າກ່ອນໜ້ານັ້ນ ແຕ່ເຮົາບໍ່ໄດ້ຖ່າຍຄລິບເນາະ ເພາະວ່າແມ່ເຖົ້າເພິ່ນກໍຢາກໄດ້ຕູບໃໝ່ ເພິ່ນກໍເລີຍວ່າໃຫ້ ຫ້ເພິ່ນເຮັດຕູບແລ້ວຈຶ່ງມາບອກຕາມຫຼັງເນາະ ເພາະວ່າຢ້ານແບບເພິ່ນບໍ່ຊ່ອຍເຫຼືອເຮັດຕູບເນາະ ຖ້າເຮົາເວົ້າກ່ອນເນາະ. ເອົາ ໃນເລື່ອງອັນໂຕທີ່ວ່າອັນນີ້ເນາະ ພໍ່ແມ່ພີ່ນ້ອງ ອັນໂຕທີ່ວ່າເຮົາພາກັນປຶກສາກັນແລ້ວເນາະ ບໍ່ຮູ້ວ່າທາງແມ່ເຖົ້າເພິ່ນນີ້ໄປບອກໃຫ້ທາງບ່າວພາມີອີກ ໃຫ້ບ່າວພາມີຊ່ອຍເຫຼືອເນາະ ໃຫ້ທາງແມ່ FC ທາງບ່າວພາມີຊ່ອຍເຫຼືອໃຫ້ເຮັດຕູບເນາະ ພາກັນບອກກັນແລ້ວວ່າຊິຖ້າໃຫ້ທາງພໍ່ເຖົ້າມາເຮັດຕູບໃຫ້ເນາະ ເພິ່ນວ່າຊິເອົາແບບໃດກໍເອົາເນາະ ແບບຊິເອົາແບບຜ້າມຸງເອົາກະ ເພິ່ນວ່າແບບນີ້ເນາະ ທາງແມ່ເຖົ້າເພິ່ນກໍວ່າຊິເອົາຜ້າມຸງອີ່ຫຍັງກໍໄດ້ເນາະ ແຕ່ທາງນ້ອງທົງນີ້ບໍ່ມີກຳລັງພໍທີ່ຊິຊື້ຜ້າກະຈາດ ຫຼືວ່າສັງກະສີເນາະ ກະເພິ່ນຢາກເອົາຜ້າມຸງອີ່ຫຍັງກະບໍ່ຮູ້ເນາະ ທາງນ້ອງທົງກະ ອັນນີ້ກະພາກັນເວົ້າກັນໄວ້ກ່ອນໜ້ານັ້ນ ແຕ່ບໍ່ຮູ້ວ່າທາງແມ່ເຖົ້າເພິ່ນຊິໄປບອກໃຫ້ທາງບ່າວພາມີເພິ່ນເນາະ ພໍ່ແມ່ພີ່ນ້ອງເນາະ ໂດຍອັນນີ້ກໍຕ້ອງຂໍໂທດຂໍອະໄພນຳແມ່ FC ເບິດທຸກຜູ້ທຸກຄົນເນາະ ທີ່ຄຳວ່າທາງນ້ອງທົງເວົ້າບໍ່ລະອຽດແບບໃດເນາະ ພໍ່ແມ່ພີ່ນ້ອງ ເພາະວ່າເຮົາກໍເວົ້າກັບແມ່ເຖົ້າແລ້ວ ເລື່ອງວ່າຊິມາເຮັດຕູບນີ້ເນາະ ບໍ່ຮູ້ວ່າທາງແມ່ເຖົ້າເພິ່ນຊິໄປບອກໃຫ້ທາງແມ່ເຖົ້ານະ ໄປບອກໃຫ້ທາງບ່າວພາມີເພິ່ນເນາະ ເວົ້າຜິດນະ. ເນາະ ເປັນຫຍັງແມ່ຕູ້ຄືຊິອອກ? ແມ່ຕູ້ກໍຕອບວ່າ ບໍ່ໄດ້ເປັນຫຍັງ ແມ່ຕູ້ຢາກໄດ້ຕູບໃໝ່ຫັ້ນພີ່ນ້ອງ ມັນກໍເລີຍວ່າຄົນລະປະເດັນເນາະ ກັບຄລິບທີ່ ເອົາ ໃນເລື່ອງວ່າແມ່ເຖົ້າຢາກໄດ້ຕູບໃໝ່ນີ້ກະຜົນກະທົບຈາກຄອມເມັນທາງແມ່ FC ຂອງນ້ອງທົງ ທີ່ເພິ່ນຢາກອອກເນາະ ບໍ່ກ່ຽວກັບແມ່ແຕ່ຢ່າງໃດເນາະ ແມ່ນະໄດ້ຍິນວ່າແມ່ເຖົ້າຢາກອອກຢູ່ແລ້ວ ກໍເລີຍມາເວົ້າວ່າຊິມາຢູ່ ພໍ່ແມ່ພີ່ນ້ອງເອີຍ ແມ່ນ ກໍເລີຍມາເປັນເລື່ອງແບບນີ້ເນາະ ພໍ່ແມ່ພີ່ນ້ອງເນາະ ທາງນ້ອງທົງກໍມີແຕ່ເທົ່ານີ້ເນາະ ບໍ່ມີຄຳອະທິບາຍຢ່າງອື່ນເນາະ ດຽວຕໍ່ເລີຍພໍ່ແມ່ພີ່ນ້ອງ. ລາວເວົ້າກັບບ່າວພາມີພີ່ນ້ອງເອີຍ ຫັ້ນແຫຼະເນາະ ແລະ FC ທາງນ້ອງທົງກໍຫຼາຍທ່ານພີ່ນ້ອງເອີຍ 100 200 ທ່ານພຸ້ນລະ ຄອມເມັນໃນຊ່ອງເພິ່ນນັ້ນແຫຼະພີ່ນ້ອງເນາະ ມີ FC ເພິ່ນສົ່ງມາໃຫ້ບ່າວພາມີພີ່ນ້ອງ. ແມ່ນຢູ່ບໍ່ວ່າຫຼາຍເນາະ? ບໍ່ຫຼາຍ ຂ້ອຍເບິ່ງແລ້ວ ທີ່ເຮົາເບິ່ງໃນຄລິບນີ້ຄືວ່າບໍ່ໄດ້ຄ່ອຍຫຼາຍປານໃດເນາະ ຊ່ວງນີ້ແບບຖືກຜົນກະທົບມາກະຕັ້ງແຕ່ກ່ອນຈົນຮອດປັດຈຸບັນນີ້ກະແບບບໍ່ຄ່ອຍຫຼາຍເນາະ ແມ່ FC ນ້ອງທົງນະ. ແມ່ນ ບໍ່ຄ່ອຍຫຼາຍເລີຍເນາະ ອັນທີ່ວ່າເທົ່າໃດ 100 200 ທ່ານ 100 200 ນີ້ມັນແມ່ນແທ້ບໍ່? ມັນບໍ່ແມ່ນ ຂ້ອຍເບິ່ງຄອມເມັນເລີຍນະ ມັນບໍ່ໄດ້ແມ່ນ ມັນບໍ່ໄດ້ຮອດ 200 ທ່ານ ມັນບໍ່ຮອດ 200 ເນາະ ພໍ່ແມ່ພີ່ນ້ອງເນາະ ອັນທີ່ວ່າ 200 ນີ້ບໍ່ແມ່ນເນາະ ພໍ່ແມ່ພີ່ນ້ອງ ແຄ່ ປະມານເທົ່າໃດ ພັນ ປະມານພັນ ພັນເທົ່າໃດ? ບໍ່ຮອດພັນ ບໍ່ຮອດພັນບໍ? ອັນນີ້ກໍບໍ່ຄ່ອຍຮູ້ເລື່ອງເລກຫຍັງປານໃດເນາະ ພໍ່ແມ່ພີ່ນ້ອງເນາະ ນີ້ດຽວເບິ່ງໃນອັນນີ້ກໍໄດ້ເນາະ ພໍ່ແມ່ພີ່ນ້ອງເນາະ ເບິ່ງຢູ່ໃນອັນນີ້ກໍໄດ້ ຜູ້ເພິ່ນເບິ່ງທີ່ນ້ອງທົງຢູ່ຕອນນີ້ນະ ກະບໍ່ຫຼາຍຮອດອັນ 200 300 ເນາະ ພໍ່ແມ່ພີ່ນ້ອງເນາະ ໂດຍ ໃຫ້ເບິ່ງຕົວຈິງເລີຍ ພໍ່ແມ່ພີ່ນ້ອງເອີຍ ເອົາ ເລື່ອງ 100 200 ນີ້ກະແມ່ນຢູ່ເນາະ ພໍ່ແມ່ພີ່ນ້ອງເນາະ ອັນທີ່ເພິ່ນຄອມເມັນມາວ່າ ມີ FC ຂອງນ້ອງທົງມີແຕ່ 200 ເນາະ ພໍ່ແມ່ພີ່ນ້ອງເນາະ ມີແຕ່ 200 199 ບໍ 199 ຍັງເຫຼືອຄົນດຽວບໍ່ຮອດ 100 ເນາະ ພໍ່ແມ່ພີ່ນ້ອງເນາະ ບໍ່ຮອດສອງ ບໍ່ຮອດ 200 ນະ ຍັງເຫຼືອຄົນດຽວບໍ່ຮອດ 200 ພໍ່ແມ່ພີ່ນ້ອງເອີຍ ອັນທີ່ວ່ານີ້ ເພິ່ນສົ່ງມາໃຫ້ບ່າວພາມີພີ່ນ້ອງເອີຍ ມີແບບ ແລະ ບ່າວພາມີກໍບໍ່ໄດ້ຮ້າຍບໍ່ໄດ້ຄຽດເດີເນາະ ເອົາ ມີ FC ຂອງນ້ອງທົງ ຂອງນ້ອງທົງ ສົ່ງອັນ ໃຫ້ ສົ່ງຄລິບຂອງນ້ອງທົງນີ້ໃຫ້ບ່າວພາມີເບິ່ງເນາະ ວ່າອັນທີ່ອັນອີ່ຫຍັງ ອັນທີ່ວ່ານ້ອງທົງອັນໄປເຮັດອັນນັ້ນເນາະ ທຳຄວາມສະອາດ ໄປທຳຄວາມສະອາດຢູ່ຫັ້ນ FC ຂອງນ້ອງທົງແທ້ບໍ່ເນາະ ທີ່ອັນເພິ່ນ ໄປບອກ ສົ່ງຄລິບຂອງນ້ອງທົງເອງນີ້ໄປບອກໃຫ້ທາງບ່າວພາມີ ກໍບໍ່ເປັນຫຍັງເນາະ ເອົາ ກໍບໍ່ເປັນຫຍັງເນາະ ອັນນີ້ທາງນ້ອງທົງກໍ ຕ້ອງມີຄົນ ມີຄົນຮັກ ຕ້ອງມີຄົນຊັງ ເອີ ກໍແມ່ນຢູ່ ແຕ່ວ່າມັນແບບວ່າເຮົາບໍ່ມາອະທິບາຍເລີຍ ມັນກະອັນນັ້ນເນາະ ພໍ່ແມ່ພີ່ນ້ອງເນາະ ເຮົາກະແບບເປັນຄົນຜິດອີ່ຫຼີອີ່ຫຼໍເລີຍ. ເປີດເລີຍ ຂ້ອຍເປີດແຕ່ດົນແລ້ວ ເພິ່ນສົ່ງມາໃຫ້ບ່າວພາມີພີ່ນ້ອງເອີຍ ແລະ ບ່າວພາມີກໍບໍ່ໄດ້ຮ້າຍບໍ່ໄດ້ຄຽດເດີເນາະ ທາງພໍ່ໆແມ່ໆ ທາງ FC ນ້ອງທົງ ພີ່ນ້ອງເອີຍ ຫຼືວ່າ FC ບ່າວພາມີກໍແລ້ວແຕ່ ກໍຢາກໃຫ້ປອງດອງສາມັກຄີກັນເນາະ ເພາະວ່າ ເອົາ ຕ່າງຄົນຕ່າງບໍ່ຄຽດກັນ ແຕ່ວ່າມັນມີບັນຫາກັນແບບນີ້ແລ້ວ ຊິໃຫ້ວ່າກັນຈັ່ງໃດເນາະ ພໍ່ແມ່ພີ່ນ້ອງເນາະ. ອັນນີ້ກະທາງນ້ອງທົງເປັນຄົນທີ່ເວົ້າບໍ່ເປັນຢູ່ແລ້ວ ແລ້ວກະບໍ່ຢາກມາແກ້ຂ່າວເນາະ ພໍ່ແມ່ພີ່ນ້ອງເນາະ ເພາະວ່າທາງນ້ອງທົງນີ້ເກີດເລື່ອງຂຶ້ນແບບນີ້ກະບໍ່ໄດ້ຜິດເນາະ ທາງນ້ອງທົງບໍ່ໄດ້ຜິດ ພໍ່ແມ່ພີ່ນ້ອງເອີຍ ເພາະວ່າທາງນ້ອງທົງນີ້ບໍ່ຢາກມີບັນຫາ ບໍ່ຢາກໃຫ້ມັນເກີດຂຶ້ນເລື່ອງແບບນີ້ຢູ່ແລ້ວເນາະ ແຕ່ກະມັນມີບັນຫາຂຶ້ນມາແບບນີ້ ທາງນ້ອງທົງກະມາແກ້ຂ່າວຄັ້ງດຽວນີ້ເດີເນາະ ພໍ່ແມ່ພີ່ນ້ອງ. ທາງນ້ອງທົງຂໍເວົ້າວ່າ ຄືຄັ້ງດຽວເນາະ ທີ່ທາງນ້ອງທົງມາແກ້ນີ້ ບໍ່ມີຄັ້ງໃດທີ່ນ້ອງທົງຊິມາແກ້ເລື່ອງເກົ່າເລື່ອງໃດ ກະທາງນ້ອງທົງຫາກະມາແກ້ໃນມື້ນີ້ ພໍ່ແມ່ພີ່ນ້ອງເອີຍ. ລູກຜູ້ນີ້ກະ ຫຼາຍໆທ່ານກະຄືຊິເຄີຍເບິ່ງໃນຄລິບນ້ອງທົງ ຫຼືວ່າເຄີຍອອກຄລິບນຳກັນເນາະ ທີ່ຜ່ານມາ ແລ້ວບໍ່ຢາກໃຫ້ເຂົ້າໃຈຜິດເນາະ ເພາະວ່າລູກຫັ້ນເຮັດດ້ວຍໃຈ ບໍ່ແມ່ນຄົນຕໍແຫຼ ແລ້ວກະບໍ່ແມ່ນຄົນປາກຫວານກົ້ນປ່ຽວເນາະ ເປັນຄົນທີ່ວ່າເວົ້າຕົງ ເອົາ ອັນນີ້ທາງນ້ອງທົງກໍເຄີຍຮ່ວມງານນຳບ່າວພາມີມາກ່ອນ ເຄີຍແຊເຄີຍຫຍັງ ແລ້ວກະທາງນ້ອງທົງບໍ່ເປັນໜັງສື ກະແລ່ນໄປຫາທາງບ່າວພາມີເພິ່ນ ກະທາງນ້ອງທົງກະເຄີຍແຊເຄີຍຫຍັງໃຫ້ ແລ້ວກະແບບທາງນ້ອງທົງຕອນນັ້ນກະເຮັດຫຍັງບໍ່ເປັນແຫຼະເນາະ ເລື່ອງຖອນເງິນອີ່ຫຍັງກະບໍ່ເປັນ ແລ້ວກະເລີຍໄປຫາທາງບ່າວພາມີ ແລ້ວກະໃຫ້ບ່າວພາມີເພິ່ນຖ່າຍຄລິບນຳແດ່ເນາະ. ຕ່າງຄົນຕ່າງຊ່ອຍເຫຼືອກັນເນາະ. ແມ່ນ ຕ່າງຄົນຕ່າງແບບຖະໜັດແບບໃຜແບບມັນເນາະ. ທາງນ້ອງທົງກໍເປີດຄລິບກ່ອນ ແລະ ມີແບບມີທາງແມ່ FC ເພິ່ນຮູ້ຈັກກ່ອນເນາະ ເພິ່ນກໍ ທາງນ້ອງທົງກໍແຊໃຫ້ທາງບ່າວພາມີແດ່ເນາະ ພໍ່ແມ່ພີ່ນ້ອງເນາະ ແຊ ທາງນ້ອງທົງນີ້ເປັນຄົນແຊ ແລ້ວກໍເຮົາກໍໄດ້ອັນນັ້ນນຳບ່າວພາມີແດ່ເນາະ ໄດ້ແບບເພິ່ນບອກເລື່ອງໂອນເງິນ ເລື່ອງອີ່ຫຍັງ ເພິ່ນໄປເອົາເງິນນຳເນາະ ມີແຕ່ເທື່ອດຽວນັ້ນແຫຼະທີ່ເພິ່ນໄປເອົາເງິນນຳ ທີ່ຫຼາຍກວ່າໝູ່ເນາະ ພໍ່ແມ່ພີ່ນ້ອງເນາະ ຄັ້ງດຽວທີ່ເພິ່ນໄປເອົາເງິນນຳຫຼາຍກວ່າໝູ່ ພໍ່ແມ່ພີ່ນ້ອງ ຫຼາຍຕອນທີ່ຊື້ລົດຖີບໃຫ້ນ້ອງສິງໂທຍແຫຼະ ແລ້ວກະຕໍ່ມາກະຄອຍແຊໃຫ້ກັນມາຕະຫຼອດ ແລ້ວກະຈົນເກີດບັນຫາເລື່ອງອັນນັ້ນ ເລື່ອງທີ່ນ້ອງທົງຂີ້ຄ້ານອີ່ຫຍັງແດ່ເນາະ ພໍ່ແມ່ພີ່ນ້ອງເນາະ. ຕອນນັ້ນນະວ່ານ້ອງທົງຂີ້ຄ້ານ ຕອນນັ້ນນະ ເພິ່ນເວົ້າໃນຄລິບເນາະ ກໍຕ້ອງຂໍໂທດຂໍອະໄພເນາະ ພໍ່ແມ່ພີ່ນ້ອງເນາະ ອັນທີ່ຕ້ອງມາເວົ້າເລື່ອງເກົ່າ ເລື່ອງແຕ່ກີ້ເນາະ ເລື່ອງນັ້ນວ່ານ້ອງທົງຂີ້ຄ້ານ ແຕ່ນ້ອງທົງກໍບໍ່ໄດ້ມາແກ້ຂ່າວໃນຄລິບໂຕເອງຈັກເທື່ອເນາະ ນອກຈາກຢູ່ໃນຄລິບບ່າວຫຍັງເກາະ ຮະ ບ່າວໂຕທີ່ເພິ່ນມາມື້ນັ້ນນະ ແກ້ຂ່າວເລື່ອງວ່າອີ່ຫຍັງເກາະ ຕອນທີ່ວ່າເລື່ອງທາງນ້ອງທົງນະ ບໍ່ໄດ້ຂີ້ຄ້ານເນາະ ພໍ່ແມ່ພີ່ນ້ອງເນາະ ວ່າທາງນ້ອງທົງນະ ເຮັດວຽກກໍເມື່ອຍເນາະ ແບກໄມ້ໜັກ ທາງນ້ອງທົງກໍພັກຜ່ອນ ບໍ່ຮູ້ວ່າໄປຕິດຄລິບຜູ້ໃດ ອັນນີ້ທາງນ້ອງທົງນີ້ບໍ່ໄດ້ຂີ້ຄ້ານ ຊ່ວງນັ້ນນະ ທາງນ້ອງທົງນະບໍ່ມີເນັດລົງຄລິບເນາະ ພໍ່ແມ່ພີ່ນ້ອງເນາະ ບໍ່ມີເນັດລົງຄລິບແດ່ ແລ້ວກະເກີດບັນຫາແບບວ່າທາງນ້ອງທົງນີ້ຂີ້ຄ້ານລົງຄລິບອີ່ຫຍັງຕ່າງໆ ຕອນນັ້ນກະຮອດປັດຈຸບັນນີ້ເນາະ ພໍ່ແມ່ພີ່ນ້ອງເນາະ ແຕ່ທາງນ້ອງທົງນີ້ບໍ່ໄດ້ແກ້ຂ່າວຫຍັງເດີເນາະ ພໍ່ແມ່ພີ່ນ້ອງ ແມ່ນ ຢູ່ໃນຄລິບໂຕເອງນີ້ ກໍມີແຕ່ໄປເວົ້າໃນຄລິບທາງບ່າວຫຍັງ ທາງນ້ອງທົງກໍລືມຊື່ເພິ່ນແຫຼະ ແຕ່ກໍພໍຈຳໄດ້ຢູ່. ເຮົາມີເຟສເພິ່ນຢູ່. ແມ່ນ ຕອນທີ່ບ່າວຫຍັງເກາະ ທີ່ເພິ່ນໂອນເງິນໃຫ້ທາງນ້ອງສາວເພິ່ນ ເຕີມເນັດໃຫ້ນະ. ແມ່ນ ເຕີມເນັດໃຫ້ນະ ທາງນ້ອງທົງກໍຂອບບຸນຂອບຄຸນທາງບ່າວຫຍັງເກາະ ທາງນ້ອງທົງກໍລືມຊື່ ກໍຕ້ອງຂອບບຸນຂອບຄຸນເພິ່ນເນາະ ພໍ່ແມ່ພີ່ນ້ອງເນາະ ທາງນ້ອງທົງກໍຈຳຊື່ເພິ່ນບໍ່ໄດ້ ກໍຕ້ອງຂໍໂທດຂໍອະໄພເນາະ ພໍ່ແມ່ພີ່ນ້ອງ ໂດຍທາງນ້ອງທົງກໍຈຳບໍ່ໄດ້ ມີແຕ່ຈຳໄດ້ຕອນທີ່ເພິ່ນໂອນເງິນອີ່ຫຍັງໃຫ້. ແມ່ນ ເຮົາແບບເພິ່ນຖ່າຍຄລິບຕອນຝົນຕົກບໍ່ຊ່ວງນະ? ແມ່ນ. ເພາະວ່າໄປຖ່າຍໃນຕູບພໍ່ເຖົ້າຫຼັງເກົ່ານ້ອຍໆ. ຕອນນັ້ນຝົນຕົກ ມັນກະໜ້າຈະປີກ່ອນໆພຸ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ໂດຍ. ຕອນຝົນຕົກເນາະ. ແມ່ນ. ດຽວຕໍ່ເລີຍ ພໍ່ແມ່ພີ່ນ້ອງ. ປາກຫວານກົ້ນປ່ຽວເນາະ ເປັນຄົນທີ່ວ່າເວົ້າຕົງໆເນາະ ຄືນ້ອງເພິ່ນອອກຄລິບ ພີ່ນ້ອງກໍບໍ່ໄດ້ຮ້າຍບໍ່ໄດ້ຄຽດນ້ອງເພິ່ນດອກເນາະ ກໍເວົ້າໃນທາງທີ່ດີ ແລ້ວກໍບໍ່ໄດ້ຄຽດບໍ່ໄດ້ຊັງເພິ່ນ. ແລະນ້ອງເພິ່ນທີ່ວ່າເວົ້າຄລິບທີ່ວ່າທຳຄວາມສະອາດເຮືອນ ນ້ອງກໍບໍ່ໄດ້ກ້າວກ່າຍເຖິງບ່າວພາມີດອກພີ່ນ້ອງ ແຕ່ວ່ານ້ອງຫັ້ນເວລາອອກຄລິບ ແລະນ້ອງອະທິບາຍແບບມັນບໍ່ລະອຽດເນາະ ບໍ່ລະອຽດ. ເອົ້າ ອັນໂຕທີ່ບໍ່ລະອຽດນີ້ ຢາກໃຫ້ນ້ອງທົງເວົ້າຈັ່ງໃດເນາະ ພໍ່ແມ່ພີ່ນ້ອງ? ສົງໄສເພິ່ນອັນນັ້ນ ອັນນີ້ທາງນ້ອງທົງກໍໄປບອກໃຫ້ແມ່ເຖົ້າແລ້ວ ກ່ອນໜ້າແລ້ວເນາະ ພໍ່ແມ່ພີ່ນ້ອງເນາະ ແຕ່ບໍ່ໄດ້ ທາງນ້ອງທົງນີ້ບໍ່ໄດ້ລົງຄລິບເນາະ ຄິດວ່າຊິບໍ່ມີບັນຫາເລື່ອງນີ້ເກີດຂຶ້ນ ມີແຕ່ໄປບອກໃຫ້ແມ່ເຖົ້າວ່າ ເຮົານີ້ບໍ່ໄດ້ໄລ່ທາງແມ່ເຖົ້າອອກເດີແມ່ເຖົ້າ ເຈົ້າຢາກຢູ່ກໍຢູ່ເນາະ ກ່ອນໜ້າທີ່ເຮົາເວົ້ານະ ທີ່ທາງນ້ອງທົງເວົ້ານະ ພໍ່ແມ່ພີ່ນ້ອງ ທີ່ເພິ່ນຍັງບໍ່ວາງແຜນເຮັດຕູບຊ້ຳ. ແມ່ນ ອັນນີ້ເຮົາກໍໄປບອກໃຫ້ແມ່ FC ເຂົ້າໃຈແບບທີ່ທາງນ້ອງທົງບໍ່ຢາກເວົ້າຫຼາຍເນາະ ພໍ່ແມ່ພີ່ນ້ອງເນາະ ແລ້ວກໍບໍ່ຢາກໃຫ້ມັນມີກັນ ບັນຫາກັນແບບອັນນັ້ນເນາະ ພໍ່ແມ່ພີ່ນ້ອງ. ທາງນ້ອງທົງກໍເລີຍໄປເວົ້າແບບສັ້ນໆເນາະ ວ່າເຮົານີ້ ທາງນ້ອງທົງນີ້ບໍ່ໄດ້ໄລ່ແມ່ເຖົ້າອອກ ແມ່ເຖົ້ານີ້ຢາກອອກເອງ ຢາກໄດ້ຕູບໃໝ່ ແມ່ເຖົ້າກໍເວົ້າໄປແບບນີ້ເນາະ ລູກຫຼານນີ້ກໍບໍ່ໄດ້ໄລ່ທາງແມ່ເຖົ້າອອກດອກ ແມ່ເຖົ້າວ່າແບບນີ້ ແມ່ເຖົ້າຢາກໄດ້ຕູບໃໝ່ ຕອນແລກກໍພາກັນເວົ້າກ່ອນໜ້າແລ້ວວ່າ ທາງນ້ອງທົງນີ້ບໍ່ໄດ້ໄລ່ແມ່ເຖົ້າເດີ ແຕ່ແມ່ເຖົ້ານະບໍ່ໄດ້ໄປເວົ້າໃນຄລິບວ່າ ທາງນ້ອງທົງນີ້ບໍ່ໄດ້ໄລ່ ແລ້ວກໍບໍ່ໄດ້ອັນນັ້ນເນາະ ແມ່ເຖົ້າເພິ່ນໄປເວົ້າໃນຄລິບ ບ່າວພາມີວ່າຢາກໄດ້ຕູບໃໝ່ ເພາະວ່າມີຄອມເມັນ ເພິ່ນຄອມເມັນມາ ວ່າຫຍັງເກາະ ວ່າ ໄລ່ແມ່ເຖົ້າອອກບໍ່ບັດນີ້ ມີຕູບ ມີເຮືອນໃໝ່ຢູ່ແລ້ວ ເປັນຫຍັງມາຢູ່ໃນຕູບນ້ອງທົງ ຄືບໍ່ໄປຢູ່ໃນເຮືອນໃໝ່ ແລະແມ່ເຖົ້ານະຢາກເຮັດຖ່ານຢູ່ໃນຫັ້ນ ພໍ່ແມ່ພີ່ນ້ອງ ຢາກເຮັດຖ່ານຢູ່ໃນເຕົາຖ່ານຫັ້ນ ມີຫຼາຍຄົນເນາະ ພໍ່ແມ່ພີ່ນ້ອງ. ເອົ້າ ດຽວເປີດຕໍ່ເລີຍ ພໍ່ແມ່ພີ່ນ້ອງ. ໂດຍເນາະ ມີອັນນີ້ເນາະ ພໍ່ແມ່ພີ່ນ້ອງ ອັນເລື່ອງວ່າຫຍັງ ໄປມັນເນາະ ພີ່ນ້ອງເນາະ ກໍບໍ່ໄດ້ຮ້າຍບໍ່ໄດ້ຄຽດ ຖ້າວ່າເຫັນກໍຖາມ ບໍ່ເຫັນກໍຄືບໍ່ຖາມ ຢູ່ໃຜຢູ່ມັນ. ທາງນ້ອງທົງກໍພະຍາຍາມຢາກຢູ່ໃຜຢູ່ມັນເນາະ ກ່ອນໜ້າກັບບ່າວພາມີກໍລົງຄລິບແລ້ວວ່າບໍ່ຢາກກ່ຽວຂ້ອງອີ່ຫຍັງກັບນ້ອງທົງ ແລ້ວກໍມີຫຍັງກໍແລ້ວແຕ່ນ້ອງທົງເລີຍ ແຕ່ມັນມີບັນຫາແບບນີ້ເກີດຂຶ້ນນີ້ ມັນໝາຍຄວາມວ່າຈັ່ງໃດເນາະ ທາງນ້ອງທົງກໍບໍ່ຮູ້ເນາະ ພໍ່ແມ່ພີ່ນ້ອງເນາະ. ທາງນ້ອງທົງກໍບໍ່ໄດ້ລົງຄລິບວ່າຊິຕັດຂາດ ຫຼືວ່າກ່ຽວຂ້ອງຫຍັງກັບບ່າວພາມີເນາະ ແຕ່ບ່າວພາມີເປັນຜູ້ລົງເອງເນາະ ກໍຕ້ອງຂໍໂທດຂໍອະໄພນຳບ່າວພາມີເນາະ ຕ້ອງຊິມາເວົ້າແບບນີ້ເນາະ ພໍ່ແມ່ພີ່ນ້ອງເນາະ. ທີ່ຈິງກໍຕັດແບບວ່າບໍ່ກ່ຽວຂ້ອງອີ່ຫຍັງແລ້ວເນາະ ແມ່ນ ບໍ່ກ່ຽວຂ້ອງແລ້ວ ຊິໃຫ້ນ້ອງທົງໄປເຮັດຕູບຊ່ອຍນຳ ກະທາງນ້ອງທົງກໍບໍ່ກ້າເນາະ ບອກວ່າບໍ່ກ່ຽວຂ້ອງກັນແລ້ວ ທາງນ້ອງທົງກໍບໍ່ກ້າໄປເຮັດ ເພາະວ່າຖ້າວ່າບໍ່ມີບ່າວພາມີຢູ່ໃນຫັ້ນນີ້ ທາງນ້ອງທົງນີ້ໄປເຮັດເນາະ ເພາະວ່າບໍ່ກ່ຽວຂ້ອງກັນແລ້ວນະ. ພີ່ນ້ອງເອີຍ ຈິກຫາກໍບໍ່ເຫັນຄຳວ່າຄຽດແຄ້ນ ແລ້ວກະເລື່ອງທີ່ວ່າບ່າວພາມີນະຊິໄປອິດສານ້ອງທົງເນາະພີ່ນ້ອງ ຊິໄປອິດສາເພື່ອຫຍັງເນາະພີ່ນ້ອງ? ເອົ້າ ອັນໂຕວ່າທີ່ບໍ່ອິດສານີ້ແມ່ນເພິ່ນນີ້ຄົງຊິບໍ່ອິດສານ້ອງທົງດອກ ທາງນ້ອງທົງກໍບໍ່ມີຫຍັງໃຫ້ບ່າວພາມີອິດສາອີກ ທາງນ້ອງທົງກໍບໍ່ໄດ້ໄປອິດສາບ່າວພາມີເນາະ ພໍ່ແມ່ພີ່ນ້ອງເນາະ. ລາວມີຄວາມສາມາດເຮັດໄດ້ ທາງນ້ອງທົງກໍດີໃຈນຳເນາະ ດີໃຈທາງບ່າວພາມີທີ່ເພິ່ນເຮັດໄດ້ ມີຄວາມສາມາດເຮັດໄດ້ ທາງນ້ອງທົງກໍດີໃຈເນາະ ພໍ່ແມ່ພີ່ນ້ອງເນາະ. ທາງນ້ອງທົງນະຫາຢູ່ຫາກິນສ່ຳນີ້ ທາງນ້ອງທົງກໍດີໃຈແລ້ວເນາະ ຄັນວ່າມີຢູ່ມີກິນ ພໍ່ແມ່ພີ່ນ້ອງເອີຍ. ທັງທີ່ເຮົາກໍຕ່າງຄົນກໍຕ່າງຖືກຊ່ອຍເຫຼືອເນາະ ຊ່ອຍເຫຼືອໄລ່ເລ່ຍກັນ ຊ່ອຍເຫຼືອນ້ອງທົງ ຊ່ອຍເຫຼືອບ່າວພາມີ ຕ່າງຄົນກໍຕ່າງມີຊີວິດຂອງໃຜຂອງມັນ. ອັນແຫຼະ ເລື່ອງຂອງເລື່ອງພີ່ນ້ອງເອີຍ ບ່າວພາມີຫັ້ນກໍຍັງມາຄິດເນາະ ທັງທີ່ບ່າວພາມີຫັ້ນບໍ່ໄດ້ເຄີຍຊິໄປເວົ້າຈັ່ງຊັ້ນຈັ່ງຊີ້. ພີ່ນ້ອງຖາມແມ່ເຖົ້າວ່າ ແມ່ເຖົ້າເອີຍ ຕອນນີ້ຫັ້ນນ້ອງທົງໄລ່ເຈົ້າອອກບໍ່? ບໍ່ເຄີຍ. ຫຼັກໆກໍຄືຊິເວົ້າວ່າ ເອົ້າ ເຮົາຊິບໍ່ເປີດເວົ້າອີກແລ້ວເນາະ ເຮົາຊິເວົ້າເລື່ອງທີ່ເຮົາຟັງມາກ່ອນ ເຮົາກໍເວົ້າ ເຮົາກໍຟັງມາກ່ອນແລ້ວເນາະ ເຮົາກໍຟັງຫຼາຍເທື່ອແລ້ວ ທີ່ທາງບ່າວພາມີເພິ່ນເວົ້າເນາະ ພໍ່ແມ່ພີ່ນ້ອງເນາະ. ເອົ້າ ທາງນ້ອງທົງມື້ນີ້ ທາງນ້ອງທົງກໍຂໍອະນຸຍາດທາງບ່າວພາມີ ແລະກໍແມ່ FC ເບິດສູ່ຜູ້ສູ່ຄົນເນາະ. ທາງນ້ອງທົງກໍບໍ່ຢາກໃຫ້ມັນມີບັນຫາກັນອີກ ແລະກໍທາງນ້ອງທົງນີ້ຊິບໍ່ມາເປີດຄລິບມາແກ້ຂ່າວເນາະ ຖ້າວ່າມັນຊິມີບັນຫາຈັ່ງໃດກໍ ທາງນ້ອງທົງຊິບໍ່ມາແກ້ຂ່າວອີກເນາະ ພໍ່ແມ່ພີ່ນ້ອງເນາະ. ເພາະວ່າທາງນ້ອງທົງກໍອາດຈະເປັນຄົນທີ່ເວົ້າບໍ່ເກັ່ງ ແລ້ວກໍອາດຈະບໍ່ມີຄຳເວົ້າຫຼາຍຄືຄົນອື່ນເພິ່ນເນາະ ພໍ່ແມ່ພີ່ນ້ອງເນາະ. ໂດຍທາງນ້ອງທົງກໍ ເລື່ອງວ່າທາງນ້ອງທົງນີ້ບໍ່ໄປຊ່ອຍ ເປັນຫຍັງຄືບໍ່ໄປຊ່ອຍນີ້ ທາງນ້ອງທົງກະ ອີກຢ່າງກະແບບບ່າວພາມີກະເວົ້າວ່າບໍ່ກ່ຽວຂ້ອງອີ່ຫຍັງກັບນ້ອງທົງ ທາງນ້ອງທົງກະບໍ່ກ້າ ແລ້ວກະເລື່ອງວ່າອີ່ຫຍັງທີ່ມື້ນັ້ນນະ ທາງນ້ອງທົງກະຄາວຽກແດ່ເນາະ ພໍ່ແມ່ພີ່ນ້ອງເນາະ ໄປແກ່ຟືນໃຫ້ ໄປແກ່ຟືນ ເອົາແຮງໄປແລກກັບລົດໄຖເນາະ ພໍ່ແມ່ພີ່ນ້ອງເນາະ. ຖ້າວ່າເຮົາບໍ່ເອົາແຮງໄປແລກກັບລົດໄຖນີ້ ກໍຕ້ອງໄດ້ເອົາເງິນໄປຈ້າງລົດໄຖ ລົດເທື່ອໜຶ່ງນະ 50 ເນາະ ລົດໜຶ່ງ 50 ພັນ 50 60 ນີ້ແຫຼະເນາະ. ແມ່ນ ເອົາແຮງໄປແລກ ແບບວ່າລາວໄດ້ສອງລົດນີ້ ເຮົາຕ້ອງໄດ້ລົດໜຶ່ງຊະເນາະ ສົມມຸດວ່າ. ແມ່ນ ເພິ່ນໄດ້ຫົກລົດ ເຮົາໄດ້ສາມລົດ. ແມ່ນ ເຮົາກໍໄປປ້ຳໄມ້ປ້ຳຫຍັງຊ່ອຍແດ່ເນາະ ໄມ້ໜັກແຮງໜ້ອຍໂທ. ແມ່ນ ແຖມເຮົາກໍເຫັນທາງປ້າບົນເພິ່ນເຄີຍຊ່ອຍທາງນ້ອງທົງມາກ່ອນ ທາງທົງກໍເອົາແຮງໄປຊ່ອຍແດ່ ແລ້ວກໍເອົາລົດໄຖເພິ່ນມາແກ່ຟືນແດ່ເນາະ ພໍ່ແມ່ພີ່ນ້ອງເນາະ. ໂດຍ ເລື່ອງທີ່ວ່າທາງນ້ອງທົງເວົ້າບໍ່ລະອຽດນີ້ຄືແບບໃດເນາະ ທາງນ້ອງທົງກໍນີ້ກໍບໍ່ເຂົ້າໃຈເນາະ ທີ່ທາງນ້ອງທົງເຈາະຈົງນີ້ຄື ທາງນ້ອງທົງນີ້ບໍ່ໄດ້ໄລ່ທາງແມ່ເຖົ້າໜີ ກໍຄືວ່າຄືຊິຈົບເທົ່ານັ້ນເນາະ ພໍ່ແມ່ພີ່ນ້ອງເນາະ. ທາງນ້ອງທົງຊິເວົ້າເນາະ ທາງນ້ອງທົງກໍບອກວ່າບໍ່ໄດ້ໄລ່ໜີ ກໍແຄ່ນັ້ນເນາະ. ກໍເລື່ອງແບບບໍ່ໄດ້ໄປຊ່ອຍນີ້ຄືເຫັນແລ້ວເນາະ ພໍ່ແມ່ພີ່ນ້ອງ ຄືທາງນ້ອງທົງເວົ້າໄປແລ້ວເນາະ ກໍເລື່ອງແມ່ທາງນ້ອງທົງກໍເວົ້າໄປແລ້ວເນາະ ພໍ່ແມ່ພີ່ນ້ອງ. ໂດຍ ເອົາ ທາງນ້ອງທົງກໍຄືຊິໄດ້ຈົບໄວ້ພຽງເທົ່ານີ້ເນາະ ພໍ່ແມ່ພີ່ນ້ອງເນາະ. ເລື່ອງອື່ນນີ້ທາງນ້ອງທົງບໍ່ຮູ້ວ່າຊິອະທິບາຍຈັ່ງໃດວ່າຈັ່ງໃດເນາະ ພໍ່ແມ່ພີ່ນ້ອງເນາະ. ທາງນ້ອງທົງຊິບໍ່ຂໍເວົ້າອີກເດີເນາະ ພໍ່ແມ່ພີ່ນ້ອງ ຊິຈົບໄວ້ພຽງເທົ່ານີ້ເນາະ. ກໍຕ້ອງຂໍໂທດແມ່ FC ແລ້ວກໍບ່າວພາມີ ທີ່ເພິ່ນຊ່ອຍທາງແມ່ເຖົ້າ ທາງນ້ອງທົງກໍດີໃຈເນາະ ພໍ່ແມ່ພີ່ນ້ອງເນາະ ແຕ່ທາງນ້ອງທົງບໍ່ໄດ້ໄປຊ່ອຍເພິ່ນເນາະ. ໂດຍທາງນ້ອງທົງກໍຂໍຂອບຄຸນຂອບຄຸນເນາະ ທາງແມ່ FC ທາງບ່າວພາມີ ແລ້ວກໍບ່າວພາມີເພິ່ນເນາະ ທີ່ຊ່ອຍແມ່ເຖົ້າເນາະ. ທາງນ້ອງທົງກໍດີໃຈຫຼາຍທີ່ແມ່ເຖົ້າເພິ່ນໄດ້ຕູບເນາະພີ່ນ້ອງ. ໂດຍທາງນ້ອງທົງກໍຊິໄດ້ຈົບຄລິບໄວ້ພຽງເທົ່ານີ້ເນາະ. ທາງນ້ອງທົງກໍຊິຂໍລາໄປກ່ອນເນາະ ຂໍກ່າວຄຳວ່າສະບາຍດີ ສະບາຍດີ.